ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບກຸ່ມບໍລິສັດ KNC ຈຳກັດ. ນາງສາວລາວປະຈຳປີ 2012 ຈະແມ່ນໃຜ? ຂໍເຊີນທ່ານໄປພົບກັບຜູ້ເຂົ້າປະກວດໝາຍເລກ M1 ເຖິງ M5. M1 ສະບາຍດີ, ນ້ອງເອງມີຊື່ວ່າ ພອນສຸດາ ສີສົມບັດ, ຕົວແທນຈາກແຂວງຫຼວງພະບາງ. ຍິງໃດສົມບູນດ້ວຍເຮືອນສາມນ້ຳສີ່ ເປັນຍິງດີເລີດ ສົມຄວນແທ້ແມ່ເຮືອນ. M2 ສະບາຍດີ, ນ້ອງເອງມີຊື່ວ່າ ນາງສົມຄິດ ສິດປັນຍາ, ຕົວແທນຈາກແຂວງຫຼວງນ້ຳທາ. ເຈົ້າຜູ້ມີຄວາມຮູ້ເຕັມພຸງພຽງປາກກໍດີທ້ອນ, ສອນໂຕເອງບໍ່ໄດ້ ໃຜຊິຍ້ອງວ່າດີ. M3 ສະບາຍດີ, ນ້ອງເອງມີຊື່ວ່າ ນາງພັດສະລິນ ສຸກສິດທິ, ຕົວແທນຈາກແຂວງຫຼວງພະບາງ. ຫວານເປັນລົມ, ຂົມເປັນຢາ, ມານຍາເປັນພິດ, ຢາເສບຕິດຄືສັດຕູ. M4 ສະບາຍດີ, ນ້ອງເອງມີຊື່ວ່າ ນາງຕຸກວິໄລ ພົມມະຫາໄຊ, ຕົວແທນຈາກແຂວງຈຳປາສັກ. ເມືອງລາວເປັນເຂດບ້ານ, ສະຖານຖິ່ນງາມຕາ, ທາງເໜືອມີພູຜາ, ໜ່ວຍພະນອມລຽນຊ້ອນ, ຍິນສະອອນດົງໄມ້, ໄພສານແສນຍານ, ເໝືອນດັ່ງອຸທິຍານກວ້າງ, ຂຽວຊະອຸ່ມຢູ່ຊຸຍາມ. M5 ສະບາຍດີ, ນ້ອງເອງມີຊື່ວ່າ ນາງທິບພະເກສອນ ແສງສຸລິຍາ, ຕົວແທນຈາກແຂວງສະຫວັນນະເຂດ. ຍິ່ງເຮັດວຽກຫຼາຍເທົ່າໃດ, ຍິ່ງເຮັດໃຫ້ມີປະສົບການຫຼາຍຂຶ້ນເທົ່ານັ້ນ. ທ່ານສາມາດຮ່ວມໃຫ້ຄະແນນນາງສາວຂວັນໃຈປະຊາຊົນໄດ້, ພຽງແຕ່ທ່ານພິມລະຫັດນາງສາວທີ່ທ່ານມັກ ແລ້ວສົ່ງມາທີ່ເບີ 1111 ຫຼື ໂຫວດຜ່ານລະບົບ IVR, ພຽງແຕ່ທ່ານກົດດາວ 1111 ແລ້ວກົດ 1 ເລືອກເບີນາງສາວທີ່ທ່ານມັກ. ດ່ວນ! ໂຫວດຫຼາຍຍິ່ງມີໂອກາດຫຼາຍທີ່ຈະໄດ້ຮັບຂອງລາງວັນ ລົດຈັກ Honda Scoopy i, ໂທລະສັບ Nokia E63, ເສື້ອແຈັກເກັດ, ເສື້ອໂປໂລ, ຄັນຮົ່ມ ແລະ ອີກຫຼາກຫຼາຍ. ນອກຈາກນັ້ນຍັງມີລາງວັນສຳລັບຜູ້ທີ່ສົ່ງໂຫວດທາງ SMS IVR ມາຫຼາຍທີ່ສຸດ, ມີສິດລຸ້ນຮັບໂທລະສັບມືຖື Nokia E63 ຈຳນວນໜຶ່ງລາງວັນ, ລວມມູນຄ່າທັງໝົດຫຼາຍກວ່າ 23 ລ້ານກີບ. ຕິດຕາມລາຍລະອຽດຈາກສື່ໂຄສະນາຕ່າງໆ, ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ. ວັນທີ 7 ທັນວານີ້ ຢ່າລືມຕິດຕາມຊົມການຖ່າຍທອດສົດຈາກໂຮງແຮມດອນຈັນພາເຣດ ພ້ອມກັນຜ່ານທາງໂທລະພາບລາວສະຕາ. ສົນໃຈສັ່ງຈອງບັດເຂົ້າຊົມ, ຕິດຕໍ່ໄດ້ທີ່ເບີ. ສະໜັບສະໜູນຫຼັກຢ່າງເປັນທາງການໂດຍ ບໍລິສັດເບຍລາວຈຳກັດ, ບໍລິສັດລັດວິສາຫະກິດລາວໂທລະຄົມມະນາຄົມ. ຮ່ວມສະໜັບສະໜູນໂດຍ ໂທລະພາບລາວສະຕາ, ເຊຟໂຣເລັດລາວຈຳກັດ, ໂຮງແຮມວຽງຈັນພລາຊາ, ລັດວິສາຫະກິດການບິນລາວ, ໂຮງແຮມດອນຈັນພາເຣດ. ຈັດໂດຍ ສາມາດ ອີເວັນ ອໍແກໄນເຊີ.